ອນນີ້ເຮົາຢູ່ແຄມເຊ ເຂດປ່າຜັກກຸມ ຫາເລາະເກັບຜັກກຸມມື້ນີ້ ມາສາມສີ່ຄົນ. ນີ້ກະສອບຜັກກຸມ ໄດ້ຢູ່ບໍ່ຫຼາຍ ມັນຢາກແກ່ ເພາະວ່າຝົນບໍ່ໄດ້ຕົກປານໃດ. ໂອ້ ທີມງານເຮົາແບ່ງກັນເກັບ. ນີ້ຍອດແກ່ໆ ຢູ່ທາງໂຄກ ແນວໃດ ຄືຕອນກິນເບຍຢູ່ບໍ່? ຊິມາເວົ້າຄືຕອນກິນເບຍຢູ່ບໍ່? ອີ ຮ້ອງວາກວາກ ມານ້ຳ ນ້ຳເມື່ອຍແຮງ. ອີ ແມງຕາກຈະແມ່ນຫຼາຍອີ່ຫຼີ ລໍເກັບບໍ່ພວກເຈົ້າ? ເກັບຂາຍລະແໝ່. ເຈົ້າຊິບໍ່ເຫັນແຕ່ຕອນຂ້ອຍນັ່ງຍົກຈອກຫຼາຍ ໃຫ້ມາເບິ່ງໃນຕອນຂ້ອຍຕາກແດດຫາແນວກິນ. ເອີຍ ພໍແລ້ວບັດນີ້ ສີ່ຄົນສອງສອບ. ເວລາເຫັນເຂົາຂາຍຜັກກຸມ ມັນຊິໄປຕໍ່ເດີບັດນີ້ ຊ້ຳຊິໄດ້ກິນ. ເອີ ຕອນນີ້ຕໍ່ປາກະລຸດໄປຢູ່. ນັ່ງໄວ້ຕົວະ ໜັກນີ້ ຕີກົ້ນ. ອາກາດຮ້ອນ ຫາລົງຫຼິ້ນນ້ຳ. ເອົາໃສ່ແຮ່ ເອົາວ່າມາກິນສົ້ມ ຈັກໜ້ອຍເຂົາເອົາໃຫ້. ນີ້ແຫຼະເຂົາເອີ້ນວ່າກິນເຂົ້າແຄມນ້ຳແທ້ໆ. ດາກແລ້ວ ດາກແລ້ວ. ກິນຂະໜົມກັບແຈ່ວ. ມາເດີ ຂ້ອຍຄິດວ່າມັນຊິແຊບຄືເບຍໂຕຊິຍ່ຽງຫາປາປາຫັ້ນ. ມັນຊິແຊບຢູ່ແລ້ວ ນີ້ມັນດົນ.